ຊິມາເລົ່ານິທານສູ່ຟັງເນາະພີ່ນ້ອງ. ນິທານນີ້ມີຊື່ວ່າພໍ່ເຖົ້າກັບລູກເຂີຍເນາະ. ແຕ່ກີ້ແຕ່ກ່ອນພຸ້ນແຫຼະເນາະ ແຕ່ລຸ້ນພໍ່ລຸ້ນແມ່ເຮົາພຸ້ນເນາະ ຖືວ່າພໍ່ເຖົ້າກັບລູກເຂີຍນີ້ກະແມ່ນຄູ່ເບື່ອຄູ່ເມົາກັນເນາະ. ລູກເຂີຍກະລູກເຂີຍໃໝ່ເນາະ ພໍ່ເຖົ້າກຳລັງເປັນພໍ່ເຖົ້າໃໝ່ໆເນາະ. ບັງເອີນພໍ່ເຖົ້າພັດເປັນຄົນຂີ້ຄ້ານເນາະ ລູກເຂີຍພັດເປັນຄົນດຸ. ມື້ໜຶ່ງ ພໍ່ເຖົ້າແຕ່ງໃຫ້ລູກເຂີຍຕາກມັນເນາະ. ຊ່ວງນີ້ມັນກະຊ່ວງໄລຍະກູນເຜືອກກູນມັນເນາະ. ລູກເຂີຍສັດຊື່ກະຕາກ ແຕ່ລະມື້ພໍ່ເຖົ້າມີແຕ່ເຈັບກັບເປັນ ເຈັບແອວ ເຈັບນັ້ນເຈັບນີ້ແຕ່ລະມື້ເນາະ. ລູກເຂີຍກະມາສັງເກດເບິ່ງ ໂອ້ ຫຼືວ່າພໍ່ເຖົ້າເຈັບອີ່ຫຼີ ບໍ່ໄດ້ເຈັບແທ້ເນາະ.